ສະບາຍດີເພື່ອນໆທຸກທ່ານເດີ ມາພົບມາພໍ້ກັນອີກມື້ນີ້ ເຂົ້າຄົວຄືເກົ່າ ເຮັດແນວຢູ່ແນວກິນກັນພີ່ນ້ອງມື້ນີ້ຮະ. ມື້ນີ້ແມ່ບ້ານໄປຕະຫຼາດມາ ເພິ່ນໄດ້ໄກ່ມາໂຕໜຶ່ງ ກັບຜັກກາດຊອມ ຂ້ອຍກໍເລີຍມາເຮັດແກງໄກ່ໃສ່ຜັກກາດຊອມ ເພາະວ່າຊ່ວງນີ້ອາກາດມັນເຢັນມັນໜາວແດ່ ແລ້ວກໍຫາກິນແນວຮ້ອນໆສົດໃສ່ແດ່ ມັນຈັ່ງມີແຮງ ມັນຈັ່ງຊິແຊບ. ຂ້ອຍກໍໄດ້ຫົວຂ່າຫົວສີໄຄມາຊອຍ ສັບເປັນຊິ້ນນ້ອຍໆ ກັບນີ້ຜັກກາດ ຜັກກາດທີ່ຊື້ມາແຕ່ຕະຫຼາດ ບ້ານເຂົາເອີ້ນວ່າຜັກກາດຊອມ ບ້ານພີ່ນ້ອງເພິ່ນເອີ້ນຜັກກາດຫຍັງນ້ອຍເນາະ. ຄອມເມັນມາເດີ ຢ້ານວ່າແຕ່ລະທ້ອງຖິ່ນແຕ່ລະບ່ອນນັ້ນເວົ້າບໍ່ຄືກັນເນາະ. ຜັກທີ່ຊື້ມາກະລ້າງທຳຄວາມສະອາດເພິ່ນສາກ່ອນ ແລ້ວກໍມາຕັດເປັນຊິ້ນເປັນຊິ້ນພໍຄຳໄວ້. ກ່ອນອື່ນບາດນີ້ກະກຽມເຄື່ອງເທດເນາະ ຊິຊອຍເປັນຊິ້ນນ້ອຍໆ ແມ່ນຫົວສີໄຄກັບຫົວຂ່າເດີພີ່ນ້ອງເດີ ຕາມດ້ວຍພິກແຫ້ງ ແລ້ວກໍມາຕຳ ຕຳໃສ່ກັນ ຕຳໃຫ້ມັນລະອຽດ ຕຳເຂົ້າກັນຂ້າງໃນ ຕຳ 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 ອັນນີ້ກະເຫິງເຕີບເດີ ເພິ່ນຊິແຫຼກ ເພິ່ນຊິເຂົ້າກັນກໍບໍ່ງ່າຍ ເພິ່ນກໍໄດ້ ເພາະວ່າຫຍາບ ໝາກເຜັດກໍຫຍາບແດ່ ຖືກຫົວຂ່າຫົວສີໄຄກໍແຂງໆແດ່ໜ້ອຍໜຶ່ງ ເລີຍຕຳໃຊ້ເວລາກໍບໍ່ຍາກດອກ ປະມານ 2-3 ນາທີນີ້ແຫຼະ. ຕຳມັນຂ່າຫົວສີໄຄເຜັດລະອຽດແລ້ວ ເຮົາກໍເອົາຫົວຫອມ ຫົວຫອມບົວມາຕຳໃສ່ກັນອີກ. ເຮົາໃສ່ໂຕນີ້ເພື່ອເຮົາໄປຂົ້ວໄປຜັດໃຫ້ແກງຂອງເຮົານະມີຄວາມຫອມຂຶ້ນຕື່ມເນາະ ມັນຈະຊ່ວຍລົດຄວາມຄາວຂອງໄກ່ໃຫ້ໄດ້ດີໂຕນີ້ນະ. ອັນນີ້ ນີ້ຕອນໄກ່ຂ້ອຍກໍສັບໆເປັນຊິ້ນເປັນຕອນ. ກ່ອນຊິປຸງເອົາລົງຂົ້ວ ຂ້ອຍກໍປຸງລົດເພິ່ນກ່ອນ ໃສ່ເກືອ ຜົງນົວ ເຕົາໄຟຮ້ອນໆ ແລ້ວກໍໝໍ້ມາຄ້າງໃສ່ ຢອດນ້ຳມັນພືດລົງໃສ່ບາດນີ້. ເຮົາກໍແກງໆນ້ຳມັນໃຫ້ທົ່ວກົ້ນໝໍ້ກ່ອນ. ຫຼັງຈາກນ້ຳມັນຮ້ອນ ກໍເຄື່ອງທີ່ເຮົາຕຳ ເຄື່ອງເທດທີ່ເຮົາຕຳນັ້ນ ເອົາມາຜັດ ມາຂົ້ວມັນຫອມຊະກ່ອນ ຄົນໆໆໆໄປຈົນມັນນັ້ນຫອມໄດ້ທີ່ພຸ້ນແຫຼະ. ຫຼັງຈາກຫອມໄດ້ທີ່ ເຮົາກໍໄກ່ທີ່ເຮົາກຽມໄວ້ ຖອກລົງໝໍ້ ແລ້ວເຮົາມາຂົ້ວໃສ່ກັບເຄື່ອງເທດທີ່ເຮົາຂົ້ວໄປກ່ອນນັ້ນແຫຼະ. ໂຕນີ້ເຮັດໃຫ້ມັນອັນນະ ເພີ່ມຄວາມຫອມ ແລະ ລົດຄວາມຄາວ ມັນຈະບໍ່ມີກິ່ນຄາວ ຫຼື ແກງຂົ້ວເຮົາຫັ້ນນະ. ເຮັດຫຍັງກໍຢ່າເນາະ ເປັນແກງເປັນອ່ອມ ເຮັດແບບນີ້ຫັ້ນ ກິ່ນຄາວຈະບໍ່ມີ ເພາະມັນຄືຄວາມຫອມຂອງເຄື່ອງເທດຫັ້ນນະ ມັນຕັດຄວາມຄາວອອກເບິດ. ຂົ້ວຄົນໆໆ ຄົນເລຄົນເລໄປເລື້ອຍໆ ກະວ່າໄກ່ເຮົາສຸກເຮົາຫຍັງແລ້ວ ເຮົາກໍເອົານ້ຳຖອກລົງເນາະ ຖອກຄົນໆໆ ເຮົາປະພັກໄວ້ໜ້ອຍໜຶ່ງ ກະວ່ານ້ຳມັນຮ້ອນມັນເດືອດແລ້ວ ເຮົາມາຕັກຟອດ ຟອດທີ່ມັນຂຶ້ນມາ ຟອດໂຕນັ້ນມັນຊິພາໃຫ້ອັນນັ້ນ ຄວາມຄາວຂອງແກງຫັ້ນນະ ເຮົາຕັກອອກ ກະວ່ານ້ຳໃສແລ້ວ ປ່ອຍມັນນ້ຳຟົດແລ້ວມັນຂຶ້ນມາ ແລ້ວກໍກະວ່າໄກ່ສຸກນິ້ມແລ້ວ ເອົາຜັກທີ່ເຮົາກຽມໄວ້ມາລົງໃສ່ບາດນີ້ ຜັກນີ້ຜັກກາດຊອມຫັ້ນແຫຼະ. ຂ້ອຍມັກກິນຜັກ ກໍເລີຍໃສ່ຜັກຫຼາຍແດ່ ຄົນເລຄົນເລເຂົ້າກັນ ຜັກປະໄວ້ໜ້ອຍໜຶ່ງ ໃຫ້ນ້ຳຟົດນ້ຳເດືອດບາດນີ້. ຫຼັງຈາກນັ້ນກໍປຸງລົດຕື່ມນ້ຳປາໃສ່ນຳ ຜູ້ບາງຄົນມັກປາແດກປາຫຼ້າກໍໃສ່ປາແດກ. ໝໍ້ຟົດຂຶ້ນມາໄດ້ທີ່ໜ້ອຍໜຶ່ງ ຂ້ອຍກໍເອົາຜັກອັນນັ້ນມາໃສ່ຕື່ມ ຜັກອີ່ຕູ່ນະ ບ້ານເຂົາເອີ້ນຜັກອີ່ຕູ່ ຫຼືວ່າພີ່ນ້ອງທາງຝັ່ງໄທເອີ້ນວ່າໃບເກາະ ໃບແມງລັດເນາະ ບ້ານຂ້ອຍເອີ້ນຜັກອີ່ຕູ່. ສຳເລັດລຽບຮ້ອຍກໍຍໍຂຶ້ນ. ຂອບໃຈພີ່ນ້ອງທຸກທ່ານທີ່ເຂົ້າມາຮັບຊົມເດີ.